ສ່ຽວ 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 ນີ້ແມ່ ສອງສາວນັ້ນ ອໍ ເອິກແອວຊັ້ນນີ້ສຸດຍອດເລີຍ. ໂອ້ ເສຍດາຍ ໃສ່ສົ້ງຂາຍາວມາສ່ຽວ ມາເບິ່ງ ໃສ່ສົ້ງຂາສັ້ນມາ ເບິ່ງ ເອີ ກູວ່າຊວນໄປກິນຕໍ່ນຳເດ້ເນາະ. ມື້ໜ້າຊວນໄປທ່ຽວ ຊວນໄປທ່ຽວໄປຫຼິ້ນ. ເອີ ເບິ່ງ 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 ອໍ ກົ້ນ. ໂອ້ຍ ສາວ ມີແຟນແລ້ວຫວາ? ອ້າຍຈີບໄດ້ບໍ່ຫັ້ນນະ? ເບິ່ງຫຸ່ນກັບໜ້າຕານ້ອງ ອັນສະເປັກອ້າຍໄດ້ຫັ້ນນະ. ແລ່ນແລ້ວໄປກິນກາເຟກັບອ້າຍເນາະ. ອູ້ ມັນຂີ້ຄຸຍເນາະ ຖາມຊື່ໆກໍບໍ່ຕອບ ເລິກຫຼາຍ. ໂອ້ຍ ພວກນີ້ເວົ້າອີ່ຫຍັງວະ? ຂໍໂທດເດີ ເຮົາບໍ່ຮູ້ຈັກກັນມາກ່ອນ. ຂ້ອຍບໍ່ສະດວກລົມກັບເຈົ້ານະ ຈະໄປລົມກັບຄົນທີ່ສະດວກຊະ. ພວກເຈົ້າຊິເຮັດຫຍັງ ຊິເວົ້າຫຍັງຫັ້ນນະ ກະລຸນາໃຫ້ກຽດພວກຂ້ອຍແດ່ ພວກຂ້ອຍກະເປັນຜູ້ຍິງ ແລະອີກຢ່າງເຮົາກໍບໍ່ໄດ້ຮູ້ຈັກກັນ. ເຈົ້າຄິດແນວໃດ ເຈົ້າຈັ່ງມາເວົ້າ ແລະສະແດງພຶດຕິກຳແບບນີ້ໃຫ້ພວກຂ້ອຍ? ເອົ້າ ສາວ ເວົ້າຫຍອກສ່ຳນີ້ກໍບໍ່ໄດ້ຫວາ? ຢາກມີເລື່ອງຫວາ? ເປັນແມ່ຍ່າແມ່ຍິງຫັ້ນນະ ຢ່າເຮັດອວດເກັ່ງຫຼາຍແມ. ພວກເຈົ້າຄືເຮັດແນວນີ້ຫວາ? ພວກເຈົ້າຮູ້ບໍ່ວ່າພຶດຕິກຳ ແລະການກະທຳຂອງພວກເຈົ້າຫັ້ນນະ ມັນເປັນການດູຖູກ ແລະເປັນການລຸກລາມພວກຂ້ອຍໃດ໋. ຈົ່ງຢຸດພຶດຕິກຳຂອງພວກເຈົ້າຊະ. ຖ້າພວກເຈົ້າບໍ່ໃຫ້ກຽດຜູ້ຍິງກະໃຫ້ຄືເຫັນໜ້າແມ່ຂອງພວກເຈົ້າແດ່. ອ້າວ ສາວ ເປັນຫຍັງຄືເວົ້າແນວນີ້? ຄິດວ່າງາມແຮງຫວາ? ຢາກມີເລື່ອງຫວາ? ໂອ້ຍ ເປັນຜູ້ຊາຍອີ່ຫຍັງຄືເຮັດຈັ່ງຊີ້ຫວາ? ຄືວ່ານິໄສເປັນຈັ່ງຊີ້ຫວາ? ສ່ຽວ ສ່ຽວ ນ້ອງໂຕສາວເນາະ ທີ່ຈິງຫັ້ນນະ ການປະພຶດຂອງໂຕນະ ມັນກໍບໍ່ຖືກຕ້ອງຄືທີ່ນ້ອງສາວລາວເວົ້າຫັ້ນລະ. ເຮົານະ ອາຍຸປານນີ້ກໍຄວນຈະຕຶກຕອງໄດ້ແລ້ວ. ການເຮັດກະທຳແບບຊີ້ນະ ມັນບໍ່ຖືກຕ້ອງ ບໍ່ວ່າຈະເຮັດກັບຜູ້ໃດ ກັບຜູ້ຍິງຄົນໃດໆ. ເຮົາບໍ່ຄວນຈະໃຊ້ສາຍຕາ ໃຊ້ວາຈາ ຫຼືວ່າປະພຶດທີ່ບໍ່ດີກັບເຂົາເຈົ້າ. ເຮົາເຊົາເຖາະເນາະ. ໂອ້ ຂອບໃຈໂຕເດີສ່ຽວທີ່ເຕືອນສະຕິເຮົາ ບໍ່ໃຫ້ເຮົາຫຼົງຜິດໄປກວ່ານີ້. ນີ້ ມື້ນີ້ເຂົາເອົາໝາກກ້ຽງມາກິນນະ. ເອົາຢູ່ໃສມາ? ຊື້ມາ. ຂອບໃຈໂຕ ເຫັນບໍ່? ເອົາມານີ້ ຂອບໃຈມາກິນນີ້ຕິ ເອົາເລີຍເດີ ຂໍເລີຍເດີ. ເອົາ ເອົາ ມັນຈະໄປໄດ້ເນາະ ບໍ່ເຮັດອັນວຽກຄຸມຊ່ວຍໝູ່ລາວໄປກິນຊະ. ມາພວກເພື່ອນ ບາດນີ້ເຮົາມາເຮັດບົດຂອງເຮົາໃຫ້ມັນແລ້ວ ແລ້ວກະສົ່ງມື້ນີ້ຊະເນາະ ເພາະວ່າມື້ອື່ນກຳນົດສົ່ງລະໃດ໋. ໂອເຄ ໂອເຄ. ຊັ້ນເຮົາມາຄິດຊ່ວຍກັນເບິ່ງເບາະ ວ່າເຮົາຊິສ້າງບົດສອນຂອງເຮົາແນວໃດ ເພື່ອທີ່ຈະໃຫ້ນັກຮຽນເຂົ້າໃຈງ່າຍໃນຮ່າງບົດສອນຂອງເຮົາຫັ້ນນະ. ເຮົາມາຂຽນກ່ຽວກັບການປູກຈິດສຳນຶກໃນການຮັກສາສິ່ງແວດລ້ອມໃຫ້ແກ່ນັກຮຽນດີບໍ່? ເພາະເຮົາຄິດວ່າຫົວຂໍ້ນີ້ກໍສຳຄັນເດ້. ຫົວຂໍ້ນີ້ກະອັນດີເດ້ ເພາະວ່າອັນສັງຄົມກຳລັງໃຫ້ຄວາມສົນໃຈຢູ່. ແມ່ນໆ ໜ້າສົນໃຈເດ້ຫົວຂໍ້ນີ້ ມັນໜ້າສົນໃຈ ເນາະ. ເອົ້າ ພວກເພິ່ນສອງຄົນເດ ຄິດແນວໃດກັບຫົວຂໍ້ຂອງເຮົາ ເຫັນດີບໍ່? ຊິເອົາຫົວຂໍ້ຫຍັງກະເຮັດໄປເຖາະ ພາກັນເຮັດໂລດ. ເຂົາເຮັດວຽກຢູ່ນີ້ບໍ່ເຫັນຫວາ? ກະວ່າຫັ້ນແຫຼະ ຢາກເຮັດຫຍັງກະເຮັດໄປ ຖາມນີ້ຖາມນັ້ນນຳໝູ່. ຜູ້ຍິງນີ້ເນາະ ວຸ່ນວາຍອີ່ຫຼີ ສົມພໍແຫຼະ ແມ່ເຮົາຖືກພໍ່ຮ້າຍຕະຫຼອດ ໜ້າລຳຄານເວີຍ. ອ້າວ ພວກເພິ່ນກະຊ່າງວ່າເນາະ ເຮັດຫຍັງກໍຕ້ອງເຮັດຊ່ວຍກັນຕົວະ ວຽກກຸ່ມໃດ໋ ບໍ່ແມ່ນວຽກດ່ຽວ. ເອົ້າ ກະຍັງວ່າຄາວຽກບໍ່ເຂົ້າໃຈຫວາ ປຶກແທ້ ສົມພໍແຫຼະ ຜູ້ຍິງຈະຖືກຮ້າຍຕະຫຼອດ. ເປັນຜູ້ຍິງແລ້ວສັ່ງນີ້ສັ່ງນັ້ນໃຫ້ກັບຜູ້ຊາຍ ຄິດວ່າຕົວເອງເກັ່ງຊັ້ນບໍ? ເອົ້າ ມາຊ່າງວ່າແທ້. ໂອ້ຍ ພວກໂຕກໍໄດ້ເນາະ ຄືວ່າມາເວົ້າແນວນີ້. ເຮົາວ່າຢ່າແບ່ງແຍກ ອັນນັ້ນຜູ້ຍິງ ອັນນີ້ຜູ້ຊາຍ ໃຜໆກໍມີສິດຄືກັນໝົດຫັ້ນແຫຼະ. ທີ່ໝູ່ເວົ້າຫັ້ນມັນກໍຖືກລະເດ້. ພວກໂຕມາເຮັດວຽກຊ່ວຍກັນໃຫ້ມັນແລ້ວນີ້ນາ. ມັນກໍແມ່ນຄວາມຈິງ ຜູ້ຍິງຊິມີອຳນາດຫຍັງມາສັ່ງຜູ້ຊາຍ? ພໍ່ຂ້ອຍຍັງຮ້າຍ ແລະ ສັ່ງແມ່ຂ້ອຍຕະຫຼອດ ແລະ ແມ່ຂ້ອຍກໍເຮັດຕາມ. ທີ່ຂ້ອຍເຮັດນີ້ມັນຜິດບ່ອນໃດ ຮະ? ມັນກໍບໍ່ຜິດດອກ ແຕ່ມັນບໍ່ຖືກຕ້ອງ. ເຊົາຊາຄວາມຄິດແນວນີ້ນະ. ລອງຄິດໃນທາງກັບກັນເບິ່ງ, ຖ້າເຮົາເປັນແມ່ຍິງ ແລ້ວຖືກຮ້າຍຖືກດ່າແນວນີ້ ເຮົາຊິຮູ້ສຶກແນວໃດ? ເຮົາຊິມັກບໍ່ ມີຄົນມາເວົ້າແນວບໍ່ດີໃຫ້ເຮົາ? ແມ່ນຢູ່ວ່າພໍ່ໂຕເຮັດແນວນັ້ນກັບແມ່ໂຕ, ເຮົາກໍບໍ່ຄວນເອົາມາເປັນແບບຢ່າງ, ຄວນໃຫ້ມັນຢຸດຢູ່ທີ່ຫຸ່ນຂອງເຮົານີ້. ເຮົາມາຄິດເບິ່ງແລ້ວ ມັນກໍແມ່ນຄວາມໂຕ. ຖ້າເຮົາມີລູກ ເຮົາກໍບໍ່ຢາກໃຫ້ຄົນອື່ນມາເຮັດແບບນີ້ກັບລູກເຮົາ ແລະ ຖ້າເຮົາມີລູກ ເຮົາກໍບໍ່ຢາກໃຫ້ລູກເຮົາໄປເຮັດກັບຄົນອື່ນ. ຂອບໃຈໂຕຫຼາຍໆ ທີ່ຊ່ວຍເຕືອນສະຕິເຮົາ. ໃສໆ ວຽກນະ ຮອດໃສແລ້ວ? ໄປ ເຮົາມາຊ່ວຍກັນເຮັດໃຫ້ມັນສຳເລັດ. ໄປ. ແມ່ມັນເອີຍ, ຂ້ອຍກັບມາຮອດເຮືອນແລ້ວ, ໄຂປະຕູໃຫ້ຂ້ອຍແດ່. ຄືມາກັບຄ່ຳແທ້ນໍ? ປະໂທ້ ກິນເບຍແຮງຂະໜາດນີ້ເນາະ. ໂອ້ຍ ມັນເປັນເລື່ອງທຳມະດາຂອງຜູ້ຊາຍ, ເຈົ້າເປັນຜູ້ຍິງເຈົ້າບໍ່ຮູ້ເລື່ອງດອກ. ເອົາ ກະເປົານີ້ໄປໄວ້ໃຫ້ຂ້ອຍ, ຂ້ອຍຊິໄປເຂົ້າຫ້ອງນ້ຳ. ເຖົ້າເອີຍ ເຈົ້າຊິກິນເຂົ້າເລີຍບໍ່? ຂອງກິນຂ້ອຍຈົ່ງໄວ້ໜ້າໂຕະໃຫ້ເຈົ້າແລ້ວນະ, ຄັນບໍ່ກິນຂ້ອຍຊິມ້ຽນໃດ໋. ເອີ ກິນ ກິນ ກິນ, ຫ້າງມາໄວ້ໃຫ້ໂລດເດີ. ເຖົ້າ ເຈົ້າຊິບໍ່ອາບນ້ຳກ່ອນບໍ່ ຈຶ່ງມາກິນເຂົ້າຫັ້ນນະ? ອ້າວ ອາບເຮັດຫຍັງ ຄົນແຮງຫິວນີ້ນະ. ອ້າວ ເຈົ້າໄປມາເບິດມື້ ກໍຢາກໃຫ້ເຈົ້າສະບາຍເນື້ອສະບາຍຕົວຈຶ່ງມາກິນເຂົ້າ. ບໍ່ ຮີບຫາມາອາຫານຫັ້ນນະ ແຮງຫິວນີ້ນະ. ເຈົ້າຈະແມ່ນລຳລິລຳໄລ ຈູ້ຈີ້ຈຸກຈິກຫຼາຍ ທ່ຽວຫາມາອາຫານນະ ມັນຫິວເດ້ນີ້ນະ. ຮະ ອາຫານມີແຕ່ແນວນີ້ນີ້ຫວາ? ໂອ້ຍ ພໍ່ມັນ ອັນນີ້ອາຫານເພື່ອສຸຂະພາບເດ້ນີ້. ຊິມາສຸຂະພາບຫຍັງຕອນນີ້? ຄົນແຮງຫິວນີ້ນະ. ເຈົ້າຊອກຫາແນວແຊບໆມາໃຫ້ຂ້ອຍກິນກໍບໍ່ໄດ້ບໍ? ຄົນກໍຫິວ ອາຫານກໍບໍ່ແຊບ. ເປັນແນວນີ້ແຫຼະ ຂ້ອຍຈຶ່ງບໍ່ມາເຮືອນ ມາກິນເຂົ້າຢູ່ເຮືອນນະ. ໄປຊອກປີ້ງຊີ້ນ ຫຼື ທອດຊີ້ນມາໃຫ້ຂ້ອຍກິນລອງດູ. ອາຫານພວກນີ້ຂ້ອຍກິນບໍ່ໄດ້. ໂອ້ຍ ອ້າຍເອີຍ ມັນເດິກແລ້ວ. ກິນຫຍັງກັບນີ້ໄປກ່ອນ. ມື້ອື່ນເຊົ້າຂ້ອຍຊິເຮັດອາຫານໃຫ້ດອກຕອນເຊົ້າຫັ້ນນາ. ຂ້ອຍເມື່ອຍ ຂ້ອຍຊິໄປນອນກ່ອນເດີ. ເອົ້າ ເຈົ້າຊິລຸກໄປທາງໃດນີ້? ເຈົ້ານີ້ເວົ້າພາສາຄົນບໍ່ຮູ້ເລື່ອງນີ້ນີ້. ກະຍັງວ່າຂ້ອຍຢາກກິນປີ້ງຊີ້ນ ເຈົ້າກໍຄືມາເຮັດໃຫ້ຂ້ອຍນະແມ້. ເຈົ້າເລີກວຽກຕັ້ງແຕ່ເວັນພຸ້ນນະ ເຮັດອາຫານໄດ້ຊ່ຳນີ້ນີ້ຫວາ? ໂອ້ຍ ເຈົ້ານີ້ກະໄດ້ ຈະແມ່ນຍາກເນາະ ກະຍັງວ່າມັນເດິກແລ້ວ. ຄັນຊິກິນຄືບໍ່ບອກໄວ້ ຊິເຮັດໃຫ້ແຕ່ຫົວເວັນພຸ້ນ. ເຈົ້າຊິມາຈົ່ມຫຍັງອີກ? ເຈົ້າລະວັງໂຕເຈົ້າໄວ້ໃຫ້ດີໆເດີ. ແມ່ ຫຍັບອອກໄປ ດຽວລູກເກັບເອງ. ເດ້ ລູກມ້ຽນແລ້ວເດ້ຊັ້ນນະ. ເຈົ້າກໍໄປປີ້ງຊີ້ນມາໃຫ້ຂ້ອຍກິນຊະແມ້. ໂອ້ຍ ເນາະ ຈະແມ່ນເຈົ້າຍາກເນາະ ມັນເດິກແລ້ວ ກະຍັງວ່າຈະແມ່ນຂ້ອຍເມື່ອຍນຳເຈົ້າເດ້. ນີ້ແມ່ນການສັ່ງສອນທີ່ເຈົ້າບໍ່ປະຕິບັດຕາມຄຳສັ່ງຂອງຂ້ອຍ. ພໍ່ ຢຸດ! ແມ່ ຫຍັບອອກມາ. ແມ່ເຈັບບໍ່? ເປັນຫຍັງພໍ່ຄືເຮັດແບບນີ້? ພໍ່ກັບມາເດິກແລ້ວ ພໍ່ຍັງມາເຮັດແບບນີ້ອີກ. ທັງໃຊ້ຄວາມຮຸນແຮງກັບແມ່ ທັງຕີແມ່. ພໍ່ບໍ່ອາຍຄົນຂ້າງເຮືອນຫວາ? ລູກຊິມາເວົ້າຫຍັງຫຼາຍ ລູກບໍ່ຮູ້ເລື່ອງດອກ. ພໍ່ ເຊົາພຶດຕິກຳແບບນີ້ຊະເດີພໍ່ ລູກຂໍແຫຼະ. ແມ່ລາວກໍເຮັດວຽກເມື່ອຍຄືກັນກັບພໍ່. ກັບມາເຮືອນນະ ລາວຍັງຕ້ອງໄດ້ເຮັດວຽກເຮືອນ ແຕ່ງກິນໃຫ້ພໍ່ກິນອີກ. ພໍ່ນະ ເມົາມາຍາມໃດ ພໍ່ກໍເຮັດແບບນີ້ ໃຊ້ຄວາມຮຸນແຮງກັບແມ່. ພໍ່ບໍ່ອີ່ຕົນແມ່ແດ່ບໍ? ພໍ່ບໍ່ອາຍຄົນອື່ນບໍ? ພໍ່ບໍ່ອາຍແຕ່ລູກອາຍ. ຂ້ອຍຂໍໂທດເດີເຖົ້າ ທີ່ຂ້ອຍເຮັດພຶດຕິກຳແນວນີ້ອອກມາ. ຂ້ອຍຈະບໍ່ເຮັດຕໍ່ໄປອີກ ແລະ ທີ່ສຳຄັນແມ່ນຂ້ອຍບໍ່ຢາກໃຫ້ລູກ ຫຼືວ່າເດັກນ້ອຍຄົນອື່ນໆນຳເອົາໄປໃຊ້ຕໍ່ໄປອີກ. ຂໍໂທດເດີລູກເດີ ທີ່ພໍ່ເຮັດພຶດຕິກຳນີ້ອອກມາ. ພໍ່ສັນຍາວ່າຈະເປັນຄັ້ງສຸດທ້າຍທີ່ພໍ່ຈະເຮັດແນວນີ້ ແລະ ພໍ່ຈະເປັນຕົວຢ່າງທີ່ດີແກ່ລູກ ແລະ ຄອບຄົວຂອງເຮົາຕໍ່ໄປ.